ກາບສະບາຍດີທຸກຄົນ, ຄລິບນີ້ຢູ່ກັບຊ່ອງກຽງໄກລົດໄຖຊິງຄືເກົ່າ. ຄລິບນີ້ມີໂອກາດໄດ້ມາ ມື້ນີ້ວ່າງເນາະ ບໍ່ໄດ້ເຮັດຫຍັງມື້ນີ້ ເລີຍມາເຮັດສີລົດ ແລ້ວກະຖ່າຍລູກບານພັດລົມນຳ. ນີ້ ດຽວຊິໃຫ້ເບິ່ງ ນີ້ ໃສ່ລະ ລູກບານພັດລົມເຮົາ ນີ້ ລູກບານພັດລົມເຮົາ ກັບຊື້ໃສ່ອັນນັ້ນ ຊື້ຢາໃສ່ໝໍ້ນ້ຳມານຳເນາະ. ນີ້ ປະມານນີ້ເດ້ ນີ້ເນາະ ຂອງໂຄໂບຕະ ເຮົາໄປຊື້ຢູ່ສູນຢູ່ເຊພຸ້ນນະ ລົງເມືອເຊວານນີ້ ຫຼືເຊວານະ. ຕົວນີ້ລູກບານ ລູກປືນມັນເນາະ ລູກປືນພັດລົມ ຂອງໂຄໂບຕະເດີ ຕົວນີ້ ລາຄາລູກໜຶ່ງ 50 ພັນ ສອງອັນນີ້ພໍດີແສນເນາະ. ຢາໝໍ້ນ້ຳນີ້ 20 ພັນ ກະຊິປະມານນີ້ເນາະ. ຕອນນີ້ກະໝຸນອອກມາເບິດອະ ສະພາບລົດມາເບິ່ງທຸກຄົນ ໂອ້ ແບບບາລີເດີ ໂອ້ ໂຄດເດເດີ ເຈົ້າເບິ່ງທຸກຄົນ. ຕອນມ້າງອອກມານີ້ມ້າງໄດ້ເນາະ ແຕ່ວ່າຕອນເຂົ້ານີ້ຈະໄປເບິ່ງນຳກັນເນາະ ວ່າມັນຊິເອົາເຂົ້າເບິດຢູ່ບໍ່. ສ້າງໃຫ້ເດນີ້ ພຸ້ນ ຕົວເຮົາຊິເຮັດສີ ນີ້ ຕົວເຮົາຊຸມເຮົາຊິເຮັດສີນີ້ ບໍ່ທັນຫ້ອຍເບິດດອກ. Oh my god. ກຳລັງລ້າງເລີຍ ນີ້ ກັບເຊັດຕົວນີ້ໃໝ່ ເຮັດສີຕົວນີ້ໃໝ່ນຳ ສີພັດລົມນຳ ຊິສີດສີໃໝ່ ພັດລົມມັນໄດ້ມ້າງອອກມາດະ. ຖ່າຍລູກປືນພັດລົມຕົວນີ້ລະ ພໍດີເຮົາຊິເຮັດສີໃໝ່ເດີ ສີບໍ່ໄດ້ ພໍດີຕົວນີ້ລືມໄປ ເຮັດສີໃໝ່ບັດນີ້. ພີ້ ບໍ່ໄດ້ໃຫຍ່ມາປຸງຢູ່ ບໍ່ໄດ້ໃຫຍ່ກໍຊິສີດຢູ່ ແຕ່ວ່າບໍ່ທັນຫ້ອຍ ຈັກຊິເຮັດຈັ່ງໃດມັນຈຶ່ງຊິຫ້ອຍລະ ມັນໜັກ ໜັກແຮງອີ່ຫຼີພຸ້ນ. ກັບຕົວນີ້ກໍຊິເຮັດໃໝ່ ຊິເອົາກະດາດຊາຍຫຸກອອກ ສີຕົວນີ້ ຊິເກີນຈີກອອກແລ້ວ ຈັ່ງຊິໄດ້ພົ່ນ ຊິໄປຕິດໃສໆ ຖ້າເບິ່ງນຳກັນ. ຊິເອົາໄປຕິດໝ່ອງໃໝ່ ສີແບບວ່າ ໂອ້ ແຕກເບິດລະ. ນີ້ກະດາດຊາຍເຮົາ ລຽບສຸດ. ດຽວມາເບິ່ງສີເຮົາ ໂອ້ ສະພາບລົດແບບວ່າໂຄດເດະເດີທຸກຄົນ. ດຽວໃຫ້ເບິ່ງປະມານນີ້ເດີ. ຕົວນີ້ວ່າຊິເຮັດເປັນສີໃໝ່ເນາະ ວ່າຊິເຮັດສີສະທ້ອນ ເຮັດໜ້າຫຍັງວະ ສີຂຽວບໍ ວ່າຊິເຮັດສີໃໝ່ລອງເບິ່ງ. ດຽວລາງເທື່ອກໍຊິເອົາໄປເຮັດໃໝ່ ລາງເທື່ອກໍບໍ່ເຮັດໃໝ່ເນາະ. ຊຸມເຮົາຊິເຮັດ ຊຸມນີ້ເຮັດສີເບິດ ຊຸມນີ້ ເຄື່ອງມືເຮົາ ຕົວເຮົາມ້າງອອກ ແຕ່ວ່າເລະແຮງ. ນີ້ມາເບິ່ງສີເຮົາ ສີກໍຊິປະມານນີ້ແຫຼະເນາະ. ນີ້ ຕົວນີ້ສີສະທ້ອນ ເຂົາຮ້ອງສີຫຍັງ ສີຂຽວອ່ອນບໍ ຫຼືຂຽວແກ່ ຂຽວອ່ອນບໍ ແມ່ນຊິບໍ່ ຂຽວອ່ອນບອກໄປ. ບໍ່ຈັກເນາະ ສີຫຍັງບໍ່ຈັກຕົວນີ້. ຕົວນີ້ຫັ້ນເປັນສີປອນ ເອົາມາຮອງພື້ນ. ຕົວນີ້ກໍໜ້າຈະເປັນເຄືອບເງົາ ຕົວນີ້ສີເຄືອບເງົາ. ບັດຕົວນີ້ສີລຳ ລຳເງົາ ກໍຊິປະມານນີ້. ຕົວນີ້ ດຽວໄປເບິ່ງນຳກັນວ່າເຮົາຊິສີດສີໃດ ຈັ່ງໄປດູນຳກັນ. ນີ້ ເຄື່ອງອະໄລເຮົາມ້າງອອກມາ ອູ້ ແບບວ່າບໍ່ໄດ້ຈຸ່ມເປະເດີ. ນີ້ກໍໜ້າກາກຂອງເຮົາ ເປັນຈັ່ງໃດກໍໄປເບິ່ງນຳກັນ ແລ້ວກໍເພື່ອເປັນກຳລັງໃຈກໍຝາກຕິດຕາມ ຝາກກົດໄລກົດແຊ. ໂອ້ ຜົມກໍຍາວຫຼາຍ ຝາກກົດໄລກົດແຊ ກົດຕິດຕາມເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປທຸກຄົນ. ໄປໆ ດຽວໄປເບິ່ງນຳກັນ ໄປໆ let's go. ນີ້ເດີທຸກຄົນ ດຽວເຮົາຊິມາຂັດຕົວນີ້ເບິ່ງ ຂັດສີຕົວນີ້ອອກກ່ອນ ມັນຜຸຫຼາຍ. ກະດາດຊາຍເຮົາຂັດເດີ. ປະມານນີ້ ໄດ້ສ່ຳນີ້ລະ ກັນເບິດມື້. ໄປ ດຽວໄປເບິ່ງຕອນສີດສີກັນເດີ ໄປໆ. ມາທຸກຄົນ ບັດນີ້ມາລົງສີກັນບັດນີ້. ຮອງພື້ນກະເອົາເປັນສີເທົາ ສີປອນ ບໍ່ແມ່ນສີເທົາ ສີປອນ. ຮອງພື້ນເດີກ່ອນ. ໝັກປະໄວ້ກ່ອນເນາະທຸກຄົນ. ຕອນນີ້ຊິປະໄວ້ປະມານຈັກ 4-5 ນາທີແຫຼະ ປະໄວ້ ສີປະໄວ້ ນີ້ຮອງພື້ນສີປອນ ສີປະມານນີ້ແຫຼະ. ມາທຸກຄົນ ປ໋ອງທີສອງບາດນີ້ ເປັນສີດຳ ດຳເງົາເນາະ ລົງອີກ ປ໋ອງທີສອງ ດຳເງົາ ກະຊິປະມານນີ້ເລີຍ ສີປະມານນີ້ແຫຼະ. ນີ້ ໄປເບິ່ງນຳກັນ ດຽວຊິສີດໃຫ້ເບິ່ງ. ໂຕນີ້ເປັນສີສະທ້ອນ ບາດນີ້ໃສ່ພັດລົມ. ເທື່ອເຂົາອອກ 2 ໂມງເຄິ່ງນີ້. ໄປ ກະຊິປະມານນີ້ແຫຼະທຸກຄົນ. ດຽວຕອນເຮັດສີແລ້ວ ປະກອບແລ້ວ ຈັ່ງຊິຖ່າຍໃຫ້ເບິ່ງ ຄລິບມັນຊິຍາວໂພດ. ໄປໆ ເປັນຈັ່ງໃດກະຕາມໄປເບິ່ງນຳກັນເນາະ ໄປໆ. ເອົາ ຕອນນີ້ກະມາເຖິງຂັ້ນປະກອບແລ້ວ. ໂອ້ ໜ້າແລງແດງເລີຍທຸກຄົນ. ວ່າຂັ້ນປະກອບແລ້ວ ນີ້ປະມານນີ້ເດີ. ດຽວຊິປະກອບໃຫ້ເບິ່ງວ່າມັນຊິເປັນຈັ່ງໃດ ດຽວໄປເບິ່ງນຳກັນ. ເອົາ ຕອນນີ້ກໍປະກອບແລ້ວລະທຸກຄົນ. ຢ້ານຄລິບມັນຍາວເລີຍບໍ່ໄດ້ຖ່າຍໃຫ້ເບິ່ງ. ປະກອບກໍຢາກຍາກແດ່ ເພື່ອຊິປະກອບໄດ້. ໂອ້ ສີໂຕນີ້ເປັນບໍ່ຢາກຄັກປານໃດເນາະ. ເປັນສີຈັ່ງໃດລະ ມັນສີບໍ່ອັນນັ້ນນະ ບໍ່ເດືອ ມັນເປັນຄືສີຕາຍ. ສະເປຕົວນີ້ບໍ່ຜ່ານນະ ເບິ່ງຕິ ສີດ ແຕ່ວ່າສີດໄປຊື່ເນາະ ແຕ່ວ່າສີດໄປຊື່ແຫຼະ. ຖ້າມີສີໃໝ່ຈັ່ງຊິຊື້ມາສີດໃສ່ໃໝ່. ມັນເປັນບໍ່ງາມທຸກຄົນ ເບິ່ງຕິ ມັນເປັນຈັ່ງຊີ້. ບັດຊຸມສີດຳ ນີ້ສີດຳ ຢູ່ທາງໃນນີ້ງາມເນາະ ແຕ່ວ່າຕົວນີ້ ເພາະວ່າຕົວທາງໃນເຮົາບໍ່ເຄີຍສີດສີ ເຮົາໄປສີດບັດນີ້ງາມ ບັດຕົວນີ້ບໍ່ໄດ້ ເຮົາເຄີຍສີດ ບັດມາສີດສີຕົວນີ້ໃສ່ ຈະເປັນຈັ່ງໃດ ມັນຈະເປັນແນວນີ້. ນີ້ ຕົວນີ້ກໍຊິປະມານນີ້ເດີ ສວຍເດີ. ຕົວນີ້ດຳເງົາເນາະ ເຄືອບເງົາເຂົ້າອີກ ພໍດີ ອູ້ ແຮງເງົາ. ບັດຕົວນີ້ເຮົາບໍ່ ອັນນີ້ສີດແຕ່ສີຕົວນີ້ເນາະ ຕົວນີ້ບໍ່ໄດ້ສີດ ມີແຕ່ສີດເຄືອບເງົາໃສ່ ມັນກໍຊິເງົາປະມານນີ້ເດີ. ນີ້ກະທະກໍຊິປະມານນີ້ ກະທະປ່ຽນໜ້າໃໝ່ແລ້ວ ລຳປູດເດີບາດນີ້. ອູ້ຍ ໂຄດເງົາເດີ. ກໍຊິປະມານນີ້ ທາງໜ້າ ມາເບິ່ງໜ້າ ນີ້ໜ້າເຮົາເງົາບໍ່ທຸກຄົນ? ນີ້ໜ້າມັນ ຕົວເຮົາສີດໃໝ່ ເພາະວ່າສີມານ້ຳມັນມັນຢາກຕາຍ ກໍເລີຍເນາະ ກໍເລີຍສີດໃໝ່. ທຳອິດວ່າຊິເຮັດເປັນສີນີ້ແຫຼະ ສີຂຽວບໍ່? ສີຂຽວນີ້ແຫຼະ ມັນບໍ່ງາມ ກໍເລີຍເປັນເຮັດສີດຳຊະ ເພາະວ່າມັນຊິຢ້ານເປັນແນວນີ້ເນາະ ຊິເປັນບໍ່ງາມ. ໜ້າດຳຄືເກົ່າ ປະມານນີ້ເດີ. ນີ້ເບິ່ງທຸກຄົນນີ້ ສີແກງ ສີບັກນາງເລີຍນີ້ ບາງທີມັນອອກມາ ມັນແບບວ່າມັນຫຼອກເຫັນສີຕົວນີ້ຂອງເກົ່າ ສີຮອງພື້ນ ສີປ່ອນ ບໍ່ເຂົ້າໃຈກັນ ສີນີ້ມັນເປັນຫຍັງ. ນີ້ຕະແກງ ຕະແກງກໍຊິປະມານນີ້ເດີ ສີດຳ. ນີ້ໝ່ອງຜູກແອ ສະຕິກເກີຕົວນີ້ມາຕິດໃສ່ນີ້ເນາະ ຊ່າງໂຈ້ທໍ່ຊິງ. ນີ້ງາມບໍ່ທຸກຄົນ? ກໍຊິປະມານນີ້ ມາເບິ່ງ ນີ້ຂ້າງນີ້ກໍໄດ້ ຢາງຂ້າງນີ້ກໍແບບນີ້ເດີ ບໍ່ໄດ້ລ້າງນະ ເທື່ອນີ້ກໍບໍ່ໄດ້ລ້າງ ມີແຕ່ເຊັດເອົາຕົວນີ້ແລ້ວກໍສີດ ເພາະວ່າມັນດ່ວນແດ່ ງານດ່ວນແດ່. ນີ້ເຮົາເກັບເຄື່ອງຮຽບຮ້ອຍໄປລະ ສະເປກໍພໍດີເບິດ ຍັງແຕ່ສີນີ້ແຫຼະ ສີນີ້ຍັງບັກຫຼາຍນີ້. ມັນເປັນສີແນວໃດລະນີ້? ມັນສີດຄືສີຕາຍ ປານວ່າສີຕະຖອນ ສີຕະຖອນຫຍັງແນວນີ້ ມັນຄືຕາຍ. ວ່າສີຊຸມນີ້ເຄືອບເງົາ ປ່ອນລຳ ຢ້ຽມ ງາມຢູ່. ຖ່າຍລູກຫວ່ານພັດລົມ ເຮົາບໍ່ທັນໄດ້ຕິດເບິ່ງຢູ່ ມັນເປັນຈັ່ງໃດ. ນີ້ສະພາບກໍຊິງາມໆແບບນີ້ເດີ ຈົນຄ່ຳ ຈົນມືດຈົນຄ່ຳເລີຍທຸກຄົນ. ໄປໆ ເປັນຈັ່ງໃດກະຊິສ່ຳນີ້ລະ ບໍ່ເປັນຈັ່ງໃດດອກ ສ່ຳນີ້ ສ່ຳນີ້. ຂໍຈົບຄລິບ ຂໍຈົບຄລິບບາດນີ້.